ໜ່ວຍພັກ, ກົມຈັດຕັ້ງ, ພະນັກງານອົງການໄອຍະການປະຊາຊົນສູງສຸດ ຈັດກອງປະຊຸມດຳເນີນການປະເມີນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ກອງປະຊຸມຈັດຂຶ້ນໃນວັນທີ 3 ທັນວາ 2025 ໂດຍການເປັນປະທານຂອງສະຫາຍ ບຸນມາ ດວງມາລາສິນ ເລຂາໜ່ວຍພັກ, ຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ, ມີຄະນະໜ່ວຍພັກ, ຜູ້ຕາງໜ້າຈາກກົມກວດກາ ແລະ ບັນດາສະມາຊິກພັກສົມບູນສຳຮອງພາຍໃນເຂົ້າຮ່ວມ. ໃນກອງປະຊຸມໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ເປັນຕົ້ນແມ່ນ ຄະນະໜ່ວຍພັກ, ສະມາຊິກພັກ ໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດໃນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງ, ນຳພາແນວຄິດ, ແນໃສ່ເຮັດໃຫ້ພະນັກງານ, ສະມາຊິກພັກພາຍໃນກົມ ມີແນວຄິດອຸ່ນອຽນ, ທຸ່ນທ່ຽງ, ເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດ, ກົດລະບຽບຂອງພັກ, ມີຄວາມເຂົ້າໃຈຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງພາຍໃນກົມໄດ້ເປັນຢ່າງດີ. ສະຫາຍ ບຸນມາ ດວງມາລາສິນ ຍັງໄດ້ເນັ້ນໜັກໃຫ້ໜ່ວຍພັກເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດ ຕິດພັນກັບການສ້າງມະຫາຊົນເຂົ້າພັກເພີ່ມຂຶ້ນ, ເສີມຂະຫຍາຍທາດແທ້ຂອງພັກ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ຕິດພັນກັບການສ້າງຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມກັນເຮັດສຳເລັດທຸກໜ້າທີ່ພັກລັດມອບໝາຍ, ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃຫ້ໄດ້ຕາມຄາດໝາຍທີ່ວາງໄວ້.